ວນ. ອັນນີ້ເສັ້ນທາງເຂົ້າສູ່ໝູ່ບ້ານຂອງພີ່ນ້ອງຊົນເຜົ່າໂກຍ. ບັນຍາກາດດີນະພີ່ນ້ອງ. ວິຖີຊີວິດຄົນຊົນນະບົດ ຢູ່ງ່າຍກິນງ່າຍເດີພີ່ນ້ອງ. ທາງຍາກຫຼາຍພີ່ນ້ອງ ຊ່ວງລະດູຝົນ ເຈົ້າກະກຽມໄປຮົ້ວໄປສວນ ສ່ວນຫຼາຍກໍຈະຖືອາຊີບທຳຮົ້ວທຳສວນ ເພາະວ່າແຖວນີ້ບໍ່ມີໄຮ່ມີນາເດີພີ່ນ້ອງ. ຄົນຕາໂອຍ ຖືວ່າຊົນເຜົ່າລະເທິງ ຄ້າຍກັບພາສາກຳປູເຈຍແຫຼະ ພາສາຂະມອນ. ທາງຈະຍາກຫຼາຍພີ່ນ້ອງ ມາເບິ່ງນຳກັນ ເສັ້ນທາງເຂົ້າສູ່ໝູ່ບ້ານເຂົາເຈົ້າ ໂອ້ ຍາກຫຼາຍ. ຄົນແຖວ ຄົນຊົນນະບົດສ່ວນຫຼາຍເລີຍ. ສະບາຍດີ ສະຫວັດດີພີ່ນ້ອງ FC ແຟນຄລັບ ຈາກຝັ່ງລາວ ແລະ ຝັ່ງໄທເນາະພີ່ນ້ອງເນາະ. ວັນນີ້ກໍພາມາຊົມວິຖີຊີວິດຄົນເຂດຊົນນະບົດທີ່ຢູ່ລາວໃຕ້ ໝູ່ບ້ານຊົນເຜົ່າຕາໂອຍ ທີ່ຖືປະເພນີຜີນະພີ່ນ້ອງເນາະ. ງານເກົ່າແກ່ບູຮານມີເຍອະແຍະຫຼາຍພີ່ນ້ອງ ຢູ່ທີ່ຊົນນະບົດເນາະ ທາງຝັ່ງລາວ. ບັນຍາກາດຍາມຊ່ວງເຊົ້າພີ່ນ້ອງ ພາມາຊົມແລ້ວມາເບິ່ງພີ່ນ້ອງ. ສ່ວນຫຼາຍຄົນຕາໂອຍກໍຖືຜີ. ຄຳວ່າປະເພນີຜີກໍເຮັດຜິດຮີດຜິດຄອງ ກໍຕ້ອງໄໝກິນງົວກິນຄວາຍ. ຖືວ່າຄູ່ບ່າວສາວທຳຜິດປະເພນີ ຝ່າຍຊາຍທຳຜິດ ຝ່າຍຍິງຕ້ອງປັບໄໝກິນໝູງົວຄວາຍເນາະ. ຄັນສາມີ ຄັນຄູ່ພັນລະຍາຜົວເມຍ ຄັນສາມີນອກໃຈ ຝ່າຍຍິງກໍຕ້ອງປັບໄໝ ກິນໝູກິນງົວກິນຄວາຍເນາະ. ຖ້າປານນັ້ນຈະຜິດຜີ ເຂົາເຈົ້າເຮັດໃຫ້ຍາດຕິພີ່ນ້ອງເຈັບເປັນນະພີ່ນ້ອງ. ບັນຍາກາດຊ່ວງເຊົ້າໆ ຢູ່ທີ່ໝູ່ບ້ານຊົນນະບົດຝັ່ງລາວໃຕ້ ໝູ່ບ້ານທີ່ມິດງຽບສະຫງົບພີ່ນ້ອງ.